ນີ້ກໍອາກາດຮ້ອນເນາະ ຍ່າງມາເບິ່ງດິນວ່າຊິພ້ອມຂາຍບໍ່. ເບິ່ງກ່ອນ. ໂທຖາມຫົວໜ້າມາເບິ່ງດິນກ່ອນ. ມື້ນີ້ກໍແມ່ແອກໍພ້ອມຂາຍ. ຂໍອະໄພ, ມູນຄ່າໂທຂອງທ່ານບໍ່ພຽງພໍ, ກະລຸນາເຕີມເງິນຂອງທ່ານກ່ອນ. ໂອ້ ຂໍຂອບໃຈ. ເງິນເຮົາບໍ່ພໍອະ, ຖ້າເງິນເຂົາພໍໃຫ້ເຂົາໂທກັບຫາເຮົາແດ່ເດີ. ສະບາຍດີເຈົ້າ. ໂອ້ ສະບາຍດີ. ໂອ້ ຈັບມືກ່ອນເວີຍ. ໂອ້ ຢູ່ບ້ານນີ້ນະ ມີຄົນຂາຍຊີ້ນໝູບໍ່ເຈົ້າ? ຢາກໄດ້ຊື້ໄປກິນຢູ່ປ່ານີ້. ໂອ້ ມີຢູ່ເຈົ້າ. ມີຢູ່. ມີຂາຍຢູ່ໃສເຈົ້າ? ຂາຍຢູ່ເຮືອນ ຫຼືຂາຍຢູ່ຕະຫຼາດນະ? ມີເລກໂທບໍ່ເຈົ້າ? ມີຢູ່. ມີເລກໂທບໍ່? ມີ. ໂທໄດ້ເຈົ້າ? 9944443. 994443. 43. 43 ເນາະ. ເອີ. ນອນຖື ຫຼື ນັ່ງຖື? 020 ນອນຖື. ອໍ ໂອເຄ ໂອເຄ ໂທຫາກ່ອນເຈົ້າ. ເອີ ໄປຫຼິ້ນໄພ້ນຳໝູ່ກ່ອນ ໝູ່ຖ້າຢູ່. ໂອເຄ ໂອເຄ. ເອີ. ໂອ້ຍ ອ້າຍໂທມາປະ. ໂອ້ ສົງໄສບ່າວສູນໂທບອກ ໂທມາແລ້ວ. ຮັລໂຫຼ ຮັລໂຫຼ ຂາຍບໍ່ສ່ຽວ? ຂາຍຫັ້ນແຫຼະ ເບິ່ງຢູ່ນີ້ແຫຼະ ມາເບິ່ງແມ. ໂອ້ ຍັງຫຼາຍບໍ່ສ່ຽວ? ກໍຫຼາຍຫັ້ນແຫຼະ ເຈົ້າຊິເອົາສ່ຳໃດ? ໂອ້ ສ່ຽວ ເຮົາຢາກໄດ້ລະຈັກ 10 ໂລໄດ້ສ່ຽວ. ເອົາແລ້ວບັກອັນນີ້ ກູຂາຍເປັນແມັດ ກູບໍ່ໄດ້ຂາຍເປັນໂລອະ. ເອົາ ຂາຍເປັນແມັດລະຂາຍແນວໃດສ່ຽວເຮີ້ຍ? ຂາຍດິນກໍຂາຍເປັນແມັດຕົວະ ຫຼືມຶງຊິມາຂຸດສັ່ງເອົາ ເອົາເປັນລົດກໍໄດ້. ໂອ້ ເຮົານີ້ໂທບໍ່ຜິດລະ ນີ້ບໍ່ແມ່ນສ່ຽວເກດບໍ່? ແກ້ວ ອັນນີ້ກໍແມ່ນສ່ຽວມັນຫັ້ນແຫຼະ. ໂອ້ ລະເຮົາໂທຜິດເບີລະ ເຮົາຂໍໂທດຫຼາຍໆສ່ຽວເອີຍ. ວ່າແລ້ວ ສ່ຽວຢາກໄດ້ດິນບໍ່ສ່ຽວ? ລາຄາຖືກໆ. ເອົາແລ້ວ ບັກໜ້າແຫຼມນີ້ ວາງສາຍກໍບໍ່ບອກກູ ປະໃຫ້ກູເວົ້າຄົນດຽວ.